ຊຽງຂວາງ ພູພຽງກວ້າງໃຫຍ່ ຈັດສັນເນື້ອທີ່ 5,000 ເຮັກຕາ ລ້ຽງງົວນົມເຕັກໂນໂລຊີສູງ. ສະໜັບສະໜູນໂດຍ ທະນາຄານອິນໂດຈີນ. ໃນວັນທີ 13 ມີນາ 2025 ຜ່ານມາ, ທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວເຮັດວຽກ ແລະ ຊຸກຍູ້ໂຄງການລ້ຽງງົວພັນນົມຂອງບໍລິສັດພັດທະນາກະສິກຳລາວ-ຍີ່ປຸ່ນ ຊຽງຂວາງ ຈຳກັດ, ຣີສອດຟາມງົວພັນນົມເຕັກໂນໂລຊີສູງ ທີ່ບ້ານໂຕນເໜືອ ເມືອງແປກ ແຂວງຊຽງຂວາງ, ໂດຍມີທ່ານ ບຸນຈັນ ສີວົງພັນ ເຈົ້າແຂວງຊຽງຂວາງ ພ້ອມດ້ວຍຄະນະນຳຂອງແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຕິດຕາມ. ໂອກາດນີ້, ທ່ານຮອງນາຍົກລັດຖະມົນຕີໄດ້ຮັບຟັງການລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດໂຄງການ, ເຊິ່ງໂຄງການດັ່ງກ່າວມີເນື້ອທີ່ທັງໝົດ 5,000 ກວ່າເຮັກຕາ. ໃນນີ້, ເນື້ອທີ່ຟາມປະມານ 106 ເຮັກຕາ, ປະກອບມີຫ້ອງການ, ຫ້ອງອາຫານ, ເຮືອນພັກ, ສາງສຳລັບໝັກອາຫານສັດ, ໂຮງງານບົດປະສົມອາຫານສັດ ແລະ ສາງເກັບຮັກສາອາຫານສັດ, ໂຮງງານເຮັດຄວາມເຢັນນົມ, ໂຮງລີດນົມ, ບ່ອນເກັບຮັກສານົມ, ບ່ອນຈັດເກັບຮັກສາມູນສັດ ແລະ ເກັບມ້ຽນຂີ້ເຫຍື້ອ, ໂຮງເຮືອນສຳລັບໃຫ້ງົວຢູ່. ນອກນັ້ນ, ຍັງມີເນື້ອທີ່ປູກພືດອາຫານສັດປະມານ 1,300 ກວ່າເຮັກຕາ. ໂຄງການດັ່ງກ່າວເປັນໂຄງການລົງທຶນຈາກຕ່າງປະເທດໃນວຽກງານກະສິກຳ, ກໍຄືການລ້ຽງສັດ, ສາມາດສ້າງວຽກເຮັດງານທຳໃຫ້ປະຊາຊົນ, ສ້າງລາຍຮັບເຂົ້າງົບປະມານແຫ່ງລັດ, ທັງປະກອບສ່ວນພັດທະນາພື້ນຖານໂຄງລ່າງໃນຊົນນະບົດຈຳນວນໜຶ່ງ. ໃນໂອກາດດຽວກັນ, ທ່ານຮອງນາຍົກລັດຖະມົນຕີກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ໂຄງການດັ່ງກ່າວ ທີ່ໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງຊຽງຂວາງຫຼາຍດ້ານ. ພ້ອມກັນນີ້, ທ່ານຍັງໄດ້ເນັ້ນບໍລິສັດ ກໍຄືພາກສ່ວນກ່ຽວຂ້ອງ ສືບຕໍ່ແກ້ໄຂບັນຫາທີ່ຍັງຄົງຄ້າງໃນໄລຍະຜ່ານມາ, ເປັນຕົ້ນ ການປົກປັກຮັກສາສິ່ງແວດລ້ອມ ແລະ ຜົນກະທົບຕ່າງໆ, ໂດຍສະເພາະບັນຫາກິ່ນເໝັນຈາກມູນສັດ, ພ້ອມທັງບຳບັດນ້ຳເປື້ອນຈາກຟາມໃຫ້ເປັນປົກກະຕິ, ລວມທັງເສດຂີ້ເຫຍື້ອທີ່ຈະສົ່ງຜົນກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ. ສືບຕໍ່ປະສານກັບພາກສ່ວນຕ່າງໆ ໃນການປະຕິບັດພັນທະ ແລະ ການປະກອບສ່ວນເຂົ້າໃນການເຄື່ອນໄຫວວຽກງານທີ່ກ່ຽວຂ້ອງກັບພາກລັດຢ່າງເປັນປົກກະຕິ. ສືບຕໍ່ໃຫ້ການຊ່ວຍເຫຼືອວຽກງານການພັດທະນາສັງຄົມ ກໍຄືພັດທະນາທ້ອງຖິ່ນໂຄງການໃຫ້ນັບມື້ຫຼາຍຂຶ້ນ. ໂຄງການລ້ຽງງົວດັ່ງກ່າວໄດ້ເລີ່ມລົງມືເມື່ອວັນທີ 24 ພຶດສະພາ 2019 ໂດຍການກໍ່ສ້າງໂຄງລ່າງພື້ນຖານ ແລະ ນຳເຂົ້າອຸປະກອນກົນຈັກຕ່າງໆ ດ້ວຍການລົງທຶນເບື້ອງຕົ້ນແມ່ນ 120 ລ້ານໂດລາ ແລະ ຈະໄດ້ເພີ່ມຂຶ້ນເປັນ 150 ລ້ານໂດລາ ມາຮອດເດືອນກໍລະກົດຂອງປີ 2022. ບໍລິສັດໄດ້ນຳງົວນົມ ຫຼື ງົວສາວ ມາແຕ່ສະຫະລັດອາເມລິກາ ຈຳນວນ 1,000 ໂຕທຳອິດ. ຕາມແຜນໃນເບື້ອງຕົ້ນ, ເມື່ອສຳເລັດໂຄງລ່າງພື້ນຖານດ້ານການປູກພືດໃນການສະໜອງອາຫານໃຫ້ງົວ ແລະ ໂຮງງານຜະລິດອາຫານສັດສຳເລັດ, ກໍຈະນຳງົວເຂົ້າມາໃຫ້ເປັນ 8,000 ໂຕ. ທ່ານຮູ້ບໍ່ວ່າໄດນາເພແມ່ນຫຍັງ? ໄດນາເພຄືເພື່ອນຄຽງຂ້າງທຸກສະຖານະການ, ຊ່ວຍຈັດການບັນຫາທີ່ບໍ່ຄາດຄິດ, ເຮັດໃຫ້ຈຳເປັນຕ້ອງໃຊ້ເງິນແບບເລັ່ງດ່ວນ, ລວມທັງຊ່ວຍສ້າງປະສົບການທີ່ດີໃຫ້ກັບຕົນເອງ ແລະ ຄົນພິເສດໃນມື້ທີ່ພິເສດ. ໄດນາເພແມ່ນສິດທິພິເສດສຳລັບລູກຄ້າທະນາຄານອິນໂດຈີນ, ເປັນທາງເລືອກທາງດ້ານການເງິນ ທີ່ຈະຊ່ວຍໃຫ້ລູກຄ້າຊື້ສິນຄ້າ ແລະ ບໍລິການໄດ້ທັນທີ ໂດຍການຊຳລະຄືນພາຍຫຼັງໄດ້ສູງສຸດ 12 ງວດ. ໃຊ້ໄດນາເພດ້ວຍຄວາມໝັ້ນໃຈ, ງ່າຍ, ສະດວກສະບາຍ. ສິດທິປະໂຫຍດທີ່ທ່ານຈະໄດ້ຮັບ: ສະໝັກງ່າຍ, ບໍ່ໃຊ້ເອກະສານ, ໄວ, ງ່າຍ, ສະດວກສະບາຍ, ມີການຊຳລະຄ່າງວດທີ່ຍືດຫຍຸ່ນ, ບໍ່ຈຳກັດສິນຄ້າໃນການນຳໃຊ້, ຊຳລະຜ່ານ QR ໂຄດຮ້ານຄ້າຂອງທະນາຄານອິນໂດຈີນ. ເຊິ່ງວ່າຜູ້ທີ່ມີສິດນຳໃຊ້ໄດນາເພ ຕ້ອງມີອາຍຸ 18 ປີຂຶ້ນໄປ, ມີບັນຊີກັບທະນາຄານອິນໂດຈີນ ແລະ ມີແອັບ IB ຄູ່ຂອງທະນາຄານ. ໄດນາເພ ຄຸນຄ່າທີ່ຫຼາຍກວ່າເງິນຝາກ. ທ້າວບຸນຫຼາຍມີຄວາມຈຳເປັນຕ້ອງໄດ້ສ້ອມແປງລົດມູນຄ່າ 6,800,000 ກີບ. ທ້າວບຸນຫຼາຍເລືອກຈ່າຍດ້ວຍໄດນາເພ ທີ່ສາມາດຜ່ອນຈ່າຍໄດ້ຫົກງວດ, ຕົກງວດລະ 1,200,000 ກີບ, ໂດຍທີ່ບໍ່ຕ້ອງຈ່າຍເງິນເປັນກ້ອນໃຫຍ່ແບບເຕັມຈຳນວນ. ທ້າວບຸນຫຼາຍມີຄວາມສະບາຍໃຈໃນການຈ່າຍຄ່າສ້ອມແປງລົດຂອງລາວ, ເນື່ອງຈາກຍັງມີເງິນເຫຼືອໄປໃຊ້ຈ່າຍອື່ນໆໄດ້ອີກ.